ພິທີມອບຮັບໂຄງການກໍ່ສ້າງສ້ອມແປງໜອງນ້ຳ ຢູ່ທາງແຂວງຈຳປາສັກ ແລະ ກໍແຂວງເຊກອງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງການບ້ານຫຼັກຂາວ ເມືອງທ່າແຕງ ແຂວງເຊກອງ ໂດຍການເຂົ້າຮ່ວມຂອງປະລິນຍາເອກ ພັນໄຊ ອິງໄຊ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຄຳເຜີຍ ບຸດໂທ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ທ່ານ ບຸນຊົງ ລຳມະຍໍ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ, ມີຜູ້ປະສານງານໂຄງການຂັ້ນສູນກາງ, ຂັ້ນແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສຳລານ ປະເສີດຄຳຫຼ້າ ຜູ້ປະສານງານໂຄງການຂັ້ນສູນກາງໄດ້ລາຍງານວ່າ ໂຄງການກໍ່ສ້າງເສັ້ນທາງເຂົ້າເຂດການຜະລິດ, ໜອງເກັບກັກນ້ຳ ແລະ ໂຄງການພູດທີ 1 ຂອງແຂວງຈຳປາສັກ ແລະ ແຂວງເຊກອງ ແມ່ນກິດຈະກຳໜຶ່ງທີ່ໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ ຫຼື ADB ລວມມູນຄ່າ 240,952 ໂດລາສະຫະລັດ, ກວມເອົາສອງເມືອງສອງແຂວງຄື ເມືອງປາກຊ່ອງ ແຂວງຈຳປາສັກ ແລະ ເມືອງທ່າແຕງ ແຂວງເຊກອງ. ຈຸດປະສົງກໍເພື່ອອຳນວຍຄວາມສະດວກໃຫ້ກຸ່ມການຜະລິດ ແລະ ສະຫະກອນໃຫ້ມີຄວາມເຂັ້ມແຂງ, ສາມາດຜະລິດສະບຽງອາຫານທີ່ມີຄຸນນະພາບ, ມີຄວາມຍືນຍົງ ແລະ ເປັນຕົວແບບໃນການຜະລິດກະສິກຳເປັນສິນຄ້າ ໃຫ້ແກ່ກຸ່ມການຜະລິດ ແລະ ປະຊາຊົນໃນເຂດດັ່ງກ່າວ, ໂດຍແມ່ນກຸ່ມບໍລິສັດ ສອນກໍ່ສ້າງຂົວທາງເຄຫາສະຖານ, ສຳຫຼວດອອກແບບຂົວທາງເຄຫາສະຖານ ແລະ ນຳເຂົ້າສົ່ງອອກທຸກຊະນິດ ຈຳກັດຜູ້ດຽວ ເປັນຜູ້ຈັດຕັ້ງປະຕິບັດຮັບເໝົາກໍ່ສ້າງ. ຈາກນັ້ນ, ຜູ້ປະສານງານໂຄງການແຂວງຈຳປາສັກກໍໄດ້ລາຍງານໂດຍຫຍໍ້, ໂດຍສະເພາະຢູ່ແຂວງຈຳປາສັກມີທາງເຂົ້າເຂດການຜະລິດບ້ານຫ້ວຍເຊັດ ເມືອງປາກຊ່ອງ ຍາວ 3 ກິໂລແມັດ, ໜອງນ້ຳຮັບໃຊ້ຜະລິດລະດູແລ້ງຫ້າໜອງ, ຢູ່ບ້ານຫ້ວຍເຊັດໜຶ່ງໜອງ, ບ້ານກອງຕຸນໜຶ່ງໜອງ, ບ້ານໜອງສູງໜຶ່ງໜອງ ແລະ ບ້ານທົ່ງກະຫຼົງສອງໜອງ, ລວມມູນຄ່າ 135,166 ໂດລາ ແລະ ແຂວງເຊກອງມີໜອງໜຶ່ງໜອງ, ເສັ້ນທາງໜຶ່ງເສັ້ນ ຍາວ 3 ກິໂລ, ມາຮອດປັດຈຸບັນແມ່ນສຳເລັດ 100 ສ່ວນຮ້ອຍ. ຈາກນັ້ນ, ປະລິນຍາເອກ ພັນໄຊ ອິງໄຊ ໄດ້ມີຄຳເຫັນ, ເຊິ່ງທ່ານໄດ້ຍົກຍ້ອງຍໍຊົມເຊີຍຕໍ່ທຸກພາກສ່ວນທີ່ກ່ຽວຂ້ອງ ທີ່ໄດ້ເອົາໃຈໃສ່ປະຕິບັດກິດຈະກຳຄັ້ງນີ້ໃຫ້ໄດ້ຮັບຜົນສຳເລັດ. ພ້ອມນີ້, ທ່ານຍັງໄດ້ເນັ້ນໜັກໃຫ້ຄະນະພັກ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ຊົມໃຊ້ ຮ່ວມກັນສ້າງລະບຽບການຄຸ້ມຄອງນຳໃຊ້ເສັ້ນທາງ ແລະ ໜອງນ້ຳຢ່າງຈະແຈ້ງ ເພື່ອຮັບປະກັນຄວາມຍືນຍົງ ແລະ ປົກປັກຮັກສານຳໃຊ້ໃຫ້ເກີດຜົນປະໂຫຍດສູງສຸດ. ຈາກນັ້ນກໍໄດ້ມີການເຊັນບົດບັນທຶກມອບຮັບຢ່າງເປັນທາງການ, ໂດຍມີພາກສ່ວນທີ່ກ່ຽວຂ້ອງຈາກກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ເຊກອງ, ອົງການປົກຄອງຂັ້ນເມືອງ ແລະ ບ້ານເຂົ້າຮ່ວມເປັນສັກຂີພິຍານ.